ກະຊວງປ້ອງກັນຄວາມສະຫງົບຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຈີນ ໄດ້ແລກປ່ຽນບົດຮຽນການຄຸ້ມຄອງກວດກາລະບຽບວິໄນເຈົ້າໜ້າທີ່ຕຳຫຼວດ, ການປ້ອງກັນອາຊະຍາກຳ, ການສວຍໃຊ້ໜ້າທີ່ຕຳແໜ່ງ, ວິທີ ແລະ ກໍປະສົບການ. ກົມກວດກາກວດການ, ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມແລກປ່ຽນບົດຮຽນ ການຄຸ້ມຄອງກວດກາລະບຽບວິໄນເຈົ້າໜ້າທີ່ຕຳຫຼວດ, ການປ້ອງກັນອາຊະຍາກຳ, ການສວຍໃຊ້ໜ້າທີ່ຕຳແໜ່ງ, ວິທີ, ປະສົບການ ແລະ ອື່ນໆ ລະຫວ່າງກົມກວດກາກວດການ, ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ໃນວັນທີ 27 ພຶດສະພາ ປີ 2025 ທີ່ກະຊວງປ້ອງກັນຄວາມສະຫງົບ. ເຂົ້າຮ່ວມຝ່າຍລາວ ນຳໂດຍທ່ານພັນເອກ ສຸພັນທອງ ໄຂພະວົງ ຮອງປະທານກວດກາພັກກະຊວງ, ຫົວໜ້າກົມກວດກາກວດການ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ. ຝ່າຍສາທາລະນະລັດປະຊາຊົນຈີນ ນຳໂດຍທ່ານ ຊຸນ ເຈຍເຟິງ ຄະນະກຳມະການກວດການະຄອນຊຽງໄຮ້, ຜູ້ກວດກາລະບຽບວິໄນ ກອງບັນຊາການປ້ອງກັນຄວາມສະຫງົບນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ໃນກອງປະຊຸມ, ທັງສອງຝ່າຍໄດ້ພົບປະ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງກົງໄປກົງມາ. ເຖິງແມ່ນວ່າການເຮັດວຽກຮ່ວມກັນໃນຄັ້ງນີ້ຈະໃຊ້ເວລາສັ້ນ, ແຕ່ທັງສອງຝ່າຍກໍສຸມໃສ່ໃນການແລກປ່ຽນຄຳຄິດຄຳເຫັນທີ່ເປັນປະໂຫຍດຮ່ວມກັນໃນຫຼາຍດ້ານ, ເປັນຕົ້ນແມ່ນດ້ານການຄຸ້ມຄອງກວດກາລະບຽບວິໄນເຈົ້າໜ້າທີ່ຕຳຫຼວດ, ການປ້ອງກັນອາຊະຍາກຳ, ການສວຍໃຊ້ໜ້າທີ່ຕຳແໜ່ງ, ວິທີ, ປະສົບການ ແລະ ອື່ນໆ. ສຳລັບກະຊວງປ້ອງກັນຄວາມສະຫງົບລາວ, ກົມກວດກາກວດການ ເປັນກົມໜຶ່ງທີ່ມີຖານະເປັນກົມເອກະລາດ, ແຕ່ຢູ່ໃຕ້ການນຳພາຊີ້ນຳຂອງກົມໃຫຍ່ການເມືອງ ແລະ ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທັງເປັນເສນາທິການໃຫ້ແກ່ຄະນະກວດກາພັກກະຊວງປ້ອງກັນຄວາມສະຫງົບ ໃນວຽກງານຕິດຕາມກວດກາຂອງພັກ. ປັດຈຸບັນກົມກວດກາກວດການປະກອບມີສີ່ພະແນກ ແລະ ໜຶ່ງຫ້ອງການຄື ຫ້ອງການບໍລິຫານ, ພະແນກກວດກາພັກ, ພະແນກກວດກາລັດ ແລະ ຕ້ານການສໍ້ລາດບັງຫຼວງ, ພະແນກແກ້ໄຂຄຳຮ້ອງ ແລະ ຄຳສະເໜີ, ພະແນກພະລາທິການ. ຕະຫຼອດໄລຍະທີ່ຜ່ານມາ, ກຳລັງກວດກາໄດ້ມີຄວາມພະຍາຍາມ ແລະ ມີຄວາມຕັດສິນໃຈສູງ, ພ້ອມທັງໄດ້ສຸມສະຕິປັນຍາ ແລະ ເຫື່ອແຮງເຂົ້າໃນການປະກອບສ່ວນເຄື່ອນໄຫວເຮັດໜ້າທີ່ຕິດຕາມກວດກາ, ສະກັດກັ້ນ, ຕ້ານການສໍ້ລາດບັງຫຼວງ ແລະ ແກ້ໄຂປາກົດການຫຍໍ້ທໍ້ຢູ່ໃນກຳລັງປ້ອງກັນຄວາມສະຫງົບໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ເຊິ່ງເປັນການປະກອບສ່ວນສ້າງໃຫ້ກຳລັງປ້ອງກັນຄວາມສະຫງົບ ນັບແຕ່ສູນກາງລົງຮອດທ້ອງຖິ່ນ ໃຫ້ກາຍເປັນກຳລັງປະກອບອາວຸດທີ່ໜັກແໜ້ນ, ເຂັ້ມແຂງ ແລະ ເປັນກຳລັງທີ່ໄວ້ເນື້ອເຊື່ອໃຈຈາກພາກລັດ ແລະ ປະຊາຊົນບັນດາເຜົ່າ.